ເຊິ່ງທາງຊາວພຸດ ແລະ ສິດສານຸສິດໄດ້ຮ່ວມທຳບຸນໃນງານບຸນຜ້າປ່າສາມັກຄີ ແລະ ຕັກບາດຖວາຍສັງຄະທານ ເນື່ອງໃນວັນອາຍຸວັດທະນາມົງຄຸນ ພະອາຈານບຸນເສີຍ ເຜົ່າພາສິດ ປະທານອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ຄົບຮອບ 56 ປີ 35 ພັນສາ. ໃນວັນທີ 15 ມິຖຸນາ 2025 ຜ່ານມາ, ຢູ່ທີ່ວັດໝິງແກ້ວມົງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດງານບຸນຜ້າປ່າສາມັກຄີ ເພື່ອສົມທົບທຶນປັບປຸງຫ້ອງການອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ໂດຍການນຳພາຂອງພະອາຈານບຸນເສີຍ ເຜົ່າພາສິດ ປະທານອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານໂດຍ ຍາທ່ານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ ແລະ ເມືອງສີໂຄດເຂົ້າຮ່ວມ. ຝ່າຍຄາລະວາດເຂົ້າຮ່ວມໂດຍທ່ານປ້ານາລີ ສີສຸລິດ ພັນລະຍາປະທານປະເທດ ພ້ອມດ້ວຍພັນລະຍາຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ອົງການປົກຄອງບ້ານໂນນຂີ້ເຫຼັກ ແລະ ພຸດທະບໍລິສັດ, ສິດສານຸສິດ ຕະຫຼອດຮອດຊາວພຸດເຂົ້າຮ່ວມເປັນຈຳນວນຫຼາຍ. ພາຍໃນງານໄດ້ມີການເຕົ້າໂຮມພະສົງສາມະເນນ ແລະ ເຈົ້າພາບເຈົ້າສັດທາ ລວມເຖິງຊາວພຸດຕັ້ງຂະບວນແຫ່ຜ້າປ່າສາມັກຄີ ແຕ່ໜ້າປະຕູໂຂງເຂົ້າຫາວັດດ້ວຍບັນຍາກາດຄຶກຄື້ນມ່ວນຊື່ນ, ກ່ອນເຮັດພິທີກຳທາງສາສະໜາ ນຳຖວາຍແດ່ພະສົງ ແລະ ຟັງທຳມະເທດສະໜາ. ໃນໂອກາດນີ້, ພະອາຈານບຸນເສີຍ ເຜົ່າພາສິດ ໄດ້ໃຫ້ສຳພາດຕໍ່ກັບທີມຂ່າວຂອງພວກເຮົາວ່າ ການຈັດງານບຸນຜ້າປ່າສາມັກຄີຄັ້ງນີ້ ແມ່ນເປັນການເຕົ້າໂຮມບັນດາສິດສານຸສິດ ແລະ ຊາວພຸດໄດ້ຮ່ວມທຳບຸນເນື່ອງໃນອາຍຸວັດທະນະມົງຄຸນຂອງພະອາຈານເອງຄົບຮອບ 56 ປີ ແລະ 35 ພັນສາ, ພ້ອມທັງເປັນການທຳບຸນສົມທົບທຶນປັບປຸງຫ້ອງການອົງການພຸດທະສາສະໜາສຳພັນລາວເມືອງ, ສືບຕໍ່ສ້າງທາງເບຕົງຮ່ອມ 15 ບ້ານໂນນຂີ້ເຫຼັກ ແລະ ສ່ວນໜຶ່ງແມ່ນຈະນຳໄປຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ບັນດາແຂວງພາກໃຕ້. ຄືເປັນກຽດຈະເລີນພອນມາຍັງສັດທາຍາດໂຍມເຈົ້າພາບສັດທາທຸກຄົນທຸກທ່ານ. ມື້ນີ້ຂ້ານ້ອຍອາດຕະມາ ພະອາຈານບຸນເສີຍ ເຜົ່າພາສິດ ເຈົ້າອະທິການວັດໝິງແກ້ວມົງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນນາມປະທານພິທີສ້າງບຸນຜ້າປ່າສາມັກຄີຂຶ້ນໃນເທື່ອນີ້ ເພື່ອຈຸດປະສົງ ແລະ ເປົ້າໝາຍໃນການສົ່ງເສີມ ໃນການສ້າງສາພັດທະນາ ອັນທີໜຶ່ງກໍຄືເພື່ອຕໍ່ເຕີມເສີມແຕ່ງຫ້ອງການ ອພສ ເມືອງສີໂຄດຕະບອງ ທີ່ໄດ້ສ້າງມາຫຼາຍປີແລ້ວ ທີ່ສະຖານທີ່ບ່ອນເຮັດວຽກເຮັດງານຂອງຄະນະພະສົງຍັງມີອັນຄັບແຄບ ບໍ່ສະດວກໃນການທຳວຽກງານທາງດ້ານຫ້ອງການ ຈຶ່ງໄດ້ຕໍ່ເຕີມອອກໄປອີກສອງຫ້ອງ. ໃນນັ້ນກໍເພື່ອລະດົມທຶນດັ່ງກ່າວນີ້ ເພື່ອຕໍ່ເຕີມໃນການສ້າງສາພັດທະນາ ແລະ ເຄື່ອງອຸປະກອນການຫ້ອງວຽກຫ້ອງການເພີ່ມເຕີມ. ນອກເໜືອຈາກນັ້ນກໍຍັງໄດ້ບູລະນະຊ່ວຍອອກຕົນຍາດໂຍມສ້າງຖະໜົນຫົນທາງໃນບ້ານໂນນຂີ້ເຫຼັກ ກໍຄືຮ່ອມ 15 ທີ່ຈຸດປະສົງ ແລະ ເປົ້າໝາຍໃນດ້ານໜຶ່ງ ໃນການສ້າງສາວັດວາພຸດທະສາສະໜານີ້ ກໍບໍ່ແມ່ນສ້າງແຕ່ຫ້ອງການ ອພສ ປະກອບດ້ວຍທັງພຸດທະສາສະໜາ ກໍເພື່ອປະເທດຊາດບ້ານເມືອງ ຄືສ້ອມແປງຖະໜົນຫົນທາງທີ່ເປ່ເພ ຢູ່ໃນສະເພາະບ້ານໂນນຂີ້ເຫຼັກ ທີ່ຍັງການໄປມາຂອງອອກຕົນຍາດໂຍມບໍ່ສະດວກໃນການໄປມາ ຖືກມີເສັ້ນທາງເປ່ເພ. ດັ່ງນັ້ນຈຶ່ງວ່າໃນການລະດົມທຶນກອງ ຕັ້ງກອງຜ້າປ່າສາມັກຄີຂຶ້ນເທື່ອນີ້ ກໍເພື່ອບູລະນະປະຕິສັງຂອນວັດວາພຸດທະສາສະໜາສ່ວນໜຶ່ງ ແລະ ກໍສ່ວນໜຶ່ງກໍເພື່ອຊ່ວຍປະເທດຊາດບ້ານເມືອງໃນການສ້າງສາພັດທະນາປະເທດຊາດຄຽງຄູ່ກັບພຸດທະສາສະໜາ. ດັ່ງນັ້ນ ໃນຈຸດປະສົງເຕົ້າລວມຄວາມສາມັກຄີກັບອອກຕົນຍາດໂຍມທຸກຄົນທຸກທ່ານ ທຸກຄົນທີ່ໄດ້ເສຍສະຫຼະເວລາມາຮ່ວມໃນງານບຸນຜ້າປ່າໃນເທື່ອນີ້ ອັນໜຶ່ງກໍມີຄອບຄົວການນຳຂັ້ນສູງ ມີອອກສາຍທານສັດທາບໍລິສັດ ຫ້າງຮ້ານ ພໍ່ຄ້າຊາວຂາຍ ຕະຫຼອດເຖິງອອກຕົນຍາດໂຍມທຸກຄົນທຸກທ່ານທີ່ໄດ້ເສຍສະຫຼະເວລາມາຮ່ວມໃນງານຄັ້ງນີ້. ທຶນ ແລະ ປັດໄຈທີ່ອາດຕະມາຈະໄດ້ລວບລວມໄດ້ໃນເທື່ອນີ້ ກໍເພື່ອຈະໄດ້ໄປສ້າງສາວັດວາພຸດທະສາສະໜາ ກໍຄືຫ້ອງການ ອພສ ເມືອງສີໂຄດຕະບອງ. ນອກຈາກນັ້ນກໍໄດ້ຈະໄປຊ່ວຍອອກຕົນຍາດໂຍມບູລະນະເສັ້ນທາງ ເພື່ອຮັບໃຊ້ເຂົ້າໃນວຽກງານສັງຄົມ ໃນວຽກງານພັດທະນາຕໍ່ໄປ. ນອກຈາກຕັ້ງກອງຜ້າປ່າສາມັກຄີຖວາຍສຳເລັດແລ້ວ, ໃນຕອນເຊົ້າຂອງມື້ຕໍ່ມາ, ວັນທີ 16 ມິຖຸນາ 2025 ກໍໄດ້ມີການເຕົ້າໂຮມບັນດາຊາວພຸດທະສາສະນິກະຊົນຈຳນວນຫຼາຍ ຮ່ວມພິທີໃສ່ບາດແດ່ພະສົງສາມະເນນ 57 ອົງ ແລະ ຮັບຟັງທຳມະເທດສະໜາຈາກພະເຖລານຸເຖລະ ທີ່ມາເຜີຍແຜ່ໃຫ້ປະຊາຊົນຊາວພຸດທີ່ເຂົ້າຮ່ວມທຳບຸນ ໄດ້ຮູ້ຈັກຫຼັກທຳຄຳສອນຂອງພຸດທະສາສະໜາໃຫ້ຫຼາຍຂຶ້ນ.